ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາກໍຢູ່ກັບນີ້ຊ່ອງ ອາມາ PKP ຊ່ອງອາມາ PKP Channel ເນາະ ຕາມໜ້າຈໍເນາະ ຢ່າລືມເຂົ້າໄປກົດຕິດຕາມຊ່ອງຂອງນ້ອງພາຍກັບນ້ອງຊາຍເດີ. ຄືມື້ນີ້ຕ້ອງຂໍອະນຸຍາດແບບນີ້ເນາະ ຄືເຮົາຫ່າງຫາຍໄປປະມານເກືອບ 19 ມື້ 20 ມື້ບໍເນາະ ເນື່ອງຈາກວ່າເຮົາມີວຽກ ມີພາລະ ມີຫຍັງຫຼາຍໆຢ່າງເນາະ ຢ່າງທີ່ຫຼາຍຄົນຮູ້ແຫຼະເນາະ ພາລະຂ້ອຍກໍຄ່ອນຂ້າງຫຼາຍເນາະ ຫຼາຍໆຢ່າງ ມີແຕ່ຜູ້ດຽວແບກຫາບໄວ້ ແລ້ວກໍຕ້ອງແບບວ່າໄດ້ເຮັດໝົດຫັ້ນນະ ກໍເລີຍວ່າບໍ່ຄ່ອຍມີເວລາໄດ້ຖ່າຍຄລິບ. ມື້ນີ້ເຮົາຢູ່ສວນກັນເດີ ເຫັນບໍ່ທຸກຄົນ ທາງຫຼັງນີ້ຈະເປັນສວນເດີ. ຕອນນີ້ຮູ້ສຶກວ່າຝົນເນາະ ພາຍຸກຳລັງຈະມາເນາະ ເນື່ອງຈາກວ່າຊ່ວງນີ້ກໍເປັນເດືອນເມສາແລ້ວ ອີກປະມານ 3-4 ມື້ກໍເປັນສົງການແລ້ວເດີທຸກຄົນເດີ. ແຕ່ວ່າປີນີ້ໜ້າຈະບໍ່ໄດ້ໄປໃສ ຝົນຕົກແບບນີ້ ແລ້ວກໍອີກຢ່າງກໍພະຍາດກຳລັງລະບາດເນາະ ໂຄວິດ ໂຄວິດ ເຮົາກໍເລີຍວ່າລີ້ຢູ່ໄຮ່ຢູ່ສວນນີ້ແຫຼະທຸກຄົນ. ນີ້ຕອນນີ້ບ້ານສວນຂອງເຮົາແລ້ວລຽບຮ້ອຍ ລໍຖ້າແຕ່ວ່າໂບກເນາະ. ນີ້ເຫັນບໍ່ ຕາກ້ອງອອກໄປໃກ້ໆເບິ່ງດູ ເພື່ອ FC ໄດ້ເຫັນເນາະ. ເຮົາຫາຍໄປ ເຮົາເຮັດໂຕນີ້ແດ່ ແລ້ວກໍຫຼາຍໆຢ່າງເນາະ ຄືຂ້ອຍພູມໃຈເດ້ ເວລາແບບວ່າ ເວລາເຮົາແບບວ່າສາມາດແບບວ່າດູແລຄົນທີ່ເຮົາຮັກ ດູແລແບບວ່າ ເວລາເຂົາມີບັນຫາ ເຮົາສາມາດແບບວ່າຢາກເປັນສ່ວນໜຶ່ງຂອງເຂົາຫັ້ນນະ. ເວລາມີບັນຫາເນາະ ເຮົາຢາກເຂົ້າໄປມີສ່ວນໜຶ່ງ ມີສ່ວນ ເວົ້າງ່າຍໆ ຄືຢາກໄປຊ່ວຍເຂົາ ຢ່າງໜ້ອຍບໍ່ຫຼາຍກໍໜ້ອຍຫັ້ນນະ. ກໍເລີຍວ່າຫຼາຍໆຢ່າງ ຢ່າງທີ່ບອກໄປເນາະ ເຮົາກໍບໍ່ຄ່ອຍມີເວລາໄດ້ຖ່າຍຄລິບເນາະ ເນື່ອງຈາກວ່າເຮົາກໍຕ້ອງໄດ້ເຮັດຫຼາຍໆອັນ ຫຼາຍໆອັນເນາະ ໄດ້ຊ່ວຍກັນເນາະ ໄດ້ຊ່ວຍພີ່ນ້ອງເຮັດວຽກແມ່ນຫຍັງໃນນີ້ນະ. ນີ້ເຫັນບໍ່ທຸກຄົນ ນີ້ເດີ ພີ່ນ້ອງຊ່ວຍກັນເຮັດ. ຄືມື້ນີ້ເນາະ ເຮົາຊິໄປຫຍັງນ້ອງໄພ້? ໄປເກັບຜັກ ເຮົາຊິໄປ ຫາອາຫານ ເກັບຜັກເນາະ ໄປກິນ ເພາະວ່າຕອນນີ້ປະມານ 4 ໂມງ 5 ໂມງແລງແລ້ວ ເຮົາຊິໄປເກັບຜັກທີ່ເກີດຂຶ້ນຕາມທຳມະຊາດເນາະ ເກັບຜັກ ເກັບໝາກໄມ້ແມ່ນຫຍັງເນາະ ເອົາໄປກິນ ເອົາໄປກິນຢູ່ບ້ານເດີທຸກຄົນເດີ. ໄປໆ ມື້ນີ້ເຈົ້າບຸນຫຼອດມີບັນຫາໜ້ອຍໜຶ່ງ ໝາກັດຂາມັນເນາະ ກໍເລີຍວ່າຂີ້ຮ້ອນ ຍັງກວນຢູ່ ໝາກັດເນາະ ແທນມັນ ທີ່ຈິງມັນຊິໄປໄລ່ໝານະ ແລ້ວກໍໝາກັດຄືນນະ ຫງອຍເລີຍ. ໄປ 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 ເຮົາຊິໄປ ກ່ອນອື່ນເຮົາຊິໄປເກັບແມ່ນຫຍັງກໍ ໝາກຫວ້າ ໝາກເດື່ອຫວ້າກ່ອນທຸກຄົນ. ນີ້ ຍັງບໍ່ເປັນຮູບເປັນຮ່າງເທື່ອເດີ ຢ່າງທີ່ບອກໄປເນາະ ແຕ່ວ່າເຮົາຊິໄດ້ຕໍ່ເຕີມອອກມາພີ້ປະມານ 3 ແມັດ ເພື່ອວ່າປະເຄື່ອງຂອງແມ່ນຫຍັງ ຫຼືວ່າແມ່ນຫຍັງເກາະ ບ່ອນທີ່ເຮົາຊິກໍ່ໄຟແຕ່ງກິນແນວນະ ຕ້ອງຕໍ່ອອກມາ. ແຕ່ວ່າຕອນນີ້ໜ້າຈະບໍ່ທັນແລ້ວແຫຼະ ລໍຖ້າປະມານພຸ້ນແຫຼະ ທ້າຍເດືອນ 5 ເນາະ ຈຶ່ງຈະໄດ້ເຮັດ. ມາ ເຮີ້ຍ ມາ ໄປ ໄປ ເຮົາຊິໄປເກັບຜັກກ່ອນ ຝົນຊິມາແລ້ວທຸກຄົນ. ບໍ່ແນ່ໃຈວ່າເຮົາຊິກັບໄປບ້ານທັນບໍ່. ນີ້ຄືຍອດຂອງອັນເດີ ເຫັນບໍ່? ນີ້ ຕາກ້ອງເກັບຍອດຂອງອັນ ເຮົາ ໄທບ້ານເຮົາເອີ້ນວ່າໝາກຫວ້ານະ ຫຼືວ່າໝາກເດື່ອຫວ້າເນາະ ມັນເປັນໝາກເດື່ອຫວ້າ ໝາກເດື່ອຊະນິດໃຫຍ່ໆຫັ້ນນະ ເຮົາເອີ້ນງ່າຍໆຄືໝາກຫວ້ານະ. ເອົາໄປຕົ້ມແລ້ວກໍກັບລາບ ເອົາ ໂທ້ ພີ່ນ້ອງເອີຍ ຫຼືວ່າຕົ້ມໄປຈ້ຳແຈ່ວເນາະ ສຸດໆໄປເລີຍໂຕນີ້. ນີ້ຄືເຮົາບໍ່ໄດ້ປູກ ມັນເກີດຂຶ້ນເອງ. ໂອ້ ສວຍງາມ ເຫັນບໍ່? ຝົນເທົ່າໃດ ຝົນຕົກໃສ່ແລ້ວກໍສີສັນສວຍງາມເດີພີ່ນ້ອງເດີ. ອາຫານແບບວ່າເຕັມນະ ເຕັມທົ່ງນາ ບໍ່ໄດ້ຊື້. ເຮົາຊິໄປເກັບໝາກມັນພ້ອມ ໝາກມັນເຮົາຊິຂຶ້ນໄປຕາມນ້ຳ. ໄປ ນີ້ ອັນນີ້ກໍສົ່ງໄປກັບລາບເດີ ໄປເຮັດລາບປາ ເຮັດລາບປາ ແລ້ວກໍເອົາໂຕນີ້ຈ້ຳເອົາ. ໂອ້ຍ ສຸດໆ ມັນຈະມີຢາງເດີ ນີ້ ເຫັນມີຢາງບໍ່? ກິນດິບກໍໄດ້ເນາະ ໄປຕົ້ມກໍໄດ້ທຸກຄົນ ກິນໄດ້ທັງໝາກທັງໃບຂອງມັນ. ນີ້ ໄປ ໄປ ເຮີ້ຍ ໄວລຸ້ນ. ໂອ້ ມືດແລ້ວ ບໍ່ແນ່ໃຈວ່າກ້ອງຊິເຫັນບໍ່. ນີ້ນ້ຳຂອງເຮົາ ເດີນໄປຕາມນ້ຳ ແລ້ວກະ ຄືຫຼາຍຄົນສົງໄສວ່າແບບວ່າ ເອົາເປັນແບບວ່າ ນ້ຳນີ້ລະດູແລ້ງນີ້ແຫ້ງບໍ່? ມັນບໍ່ແຫ້ງເນາະ ສັງເກດເບິ່ງໄດ້ນີ້ເລີຍ ສະບາຍໆເລີຍນ້ຳນະ ອຸດົມສົມບູນເນາະ. ຖ້າວ່າແບບວ່າມີນ້ຳແລ້ວກໍເຮັດແມ່ນຫຍັງກໍຄ່ອນຂ້າງສະດວກນະ ປູກຝັງ ປູກຜັກ ປູກໝີ່ ແມ່ນຫຍັງໄດ້ກິນສະບາຍເລີຍ ແລ້ວກໍເອົານ້ຳຂ້າມງ່າຍໆ ເຂົ້າງ່າຍໆເນາະ ເຫັນບໍ່? ຮ່ອງທີ່ເຮົາຊິເອົານ້ຳເຂົ້າໄປໃນໜອງປາ. ຕອນນີ້ເຮົາກຳລັງຫາລົດຈົກຢູ່ ລົດແບັກໂຄເນາະ ຍັງບໍ່ມີເທື່ອ. ໂອເຄ ໄປ ໄປ ໄອ້ຫຼອດ ມາ ໄປ ໄປລຸດ ມາ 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 ລຸດ ເຮີ້ຍ ເຮີ້ຍ ມາ ເອີ ບໍ່ມາ ໄປ. ໂອ້ ມືດ ມືດພີ່ນ້ອງ ພາຍຸກຳລັງຈະມານະ ຕ້ອງແຂ່ງກັບເວລາ. ໂອ້ ມີປາດ້ວຍເນາະ. ຄືໃນລະຫວ່າງທີ່ເຮົາຊິເກັບຜັກຢູ່ທຸກຄົນ ຕອນນີ້ຮູ້ສຶກວ່າພາຍຸມາເລີຍເນາະ. ອາໂລ ເຫັນບໍ່? ສະອອນ ພາຍຸ ພາຍຸ ແມ່ເຖົ້າຫາຍ ອາມ່າຫາຍ ອາມ່າ ອ້າວ ອາມ່າ ແມ່ເຖົ້າຫາຍແລ້ວທຸກຄົນເອີຍ. ອາໂລ ກັບບ້ານມາໄດ້ກໍນອນສະບາຍແລ້ວທຸກຄົນ ເພາະວ່າເຮົາມີບ້ານສວນເລີຍ ມີບ້ານສວນແລ້ວ ແລ້ວເດ້. ເຂົ້າ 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 ເລີຍເດ້. ໂອ້ ເຫັນບໍ່? ພາຍຸ ພາຍຸ ພາຍຸມາແບບວ່າບໍ່ທັນໄດ້ຕັ້ງຕົວນະທຸກຄົນ. ເຮົາເອົາລົດເຮົາໄປກ່ອນ ດຽວຝົນແລ້ວມັນຊິລົ້ມ. ເຫັນບໍ່ ເຫັນ ຖ້າບໍ່ທັນ ບໍ່ແນ່ໃຈວ່າສຽງຂອງມັນຈະເປັນຈັ່ງໃດເນາະ ຖ້າບໍ່ທັນໄດ້ໄປເກັບຜັກຫຍັງເທື່ອ ກຳລັງມັນມາແບບນີ້ເລີຍກະທັນຫັນ ເຮົາກໍເລີຍວ່າບໍ່ຢາກໃຫ້ເສຍທ່ຽວນະ ຖ່າຍບັນຍາກາດແບບນີ້ໃຫ້ທຸກຄົນໄດ້ເບິ່ງກັນ. ນີ້ ສົມມຸດວ່າ ຖ້າກັບມາແລ້ວກໍຊິນອນຢູ່ພີ້ ເຮົາມີເຂົ້າສານ ມີຟານ ມີຫຍັງທຸກຢ່າງຮຽບຮ້ອຍນະ ຄົບຊຸດເລີຍ ແຕ່ວ່າບໍ່ເປັນຫຍັງ. ມາ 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 ເຂົ້າມາ. ເອົາ ໄອ້ຢູ ນີ້ເຮົາ ນີ້ ນີ້ເຮົາ. ມີນີ້ ປະມານນີ້ທຸກຄົນເຫັນບໍ່? ບໍ່ແນ່ໃຈວ່າມັນຊິເຫັນບໍ່ ມັນມືດເດີທຸກຄົນເດີ. ນີ້ ແລ້ວກໍມີໝ່ອງຫ້ອງນອນ ກຳລັງເຮັດ ຍັງບໍ່ແລ້ວເທື່ອ. ເຮົາຊິເທຄານຂຶ້ນ ຄັນດ້ານເທິງນີ້ ແລ້ວກໍໃກ້ໆລະ. ມື້ກີ້ແບບວ່າພາຍຸມາແບບກະທັນຫັນ ແລ້ວກໍເຮົາກໍບໍ່ຮູ້ວ່າຊິເວົ້າແມ່ນຫຍັງ ຊິຖ່າຍແມ່ນຫຍັງຫັ້ນນະ. ນີ້ເຫັນບໍ່? ປ່ອງຢ້ຽມ. ອັນນີ້ຄືຫ້ອງນອນເດີທຸກຄົນເດີ. ຫ້ອງນອນ ຫ້ອງນອນ ນີ້ ມີບ່ອນນອນ ມີແມ່ນຫຍັງຄົບໝົດນະ. ແຕ່ວ່າຕອນນີ້ກໍຈະເປັນພວກອຸປະກອນກໍ່ສ້າງຫຼາຍກວ່າ. ເອົາ ນ້ອງໄຜ່ຈັບ ນີ້ ບ່ອນນອນຂ້ອຍ ນອນແບບວ່າ ຄືຢ່າງທີ່ເຫັນເນາະ ຝົນມາ ພາຍຸມາແບບນີ້ ເຮົານອນພີ້ສະບາຍເລີຍ ບໍ່ຕ້ອງຈັບ. ເຈົ້າຕົວນີ້ ມີຜ້າຫົ່ມ ມີຜ້າເສື່ອຢູ່ແລ້ວ ມີເປ້ ນີ້ລຽບຮ້ອຍ. ຖ້າວ່າກັບບໍ່ໄດ້ ເຮົາກໍຊິນອນຢູ່ພີ້ເລີຍ. ນີ້ປະມານນີ້ທຸກຄົນ ແບບວ່າ ໂອ້ ເຮົາກໍສັ່ງ ແບບວ່າສັ່ງມາເຜື່ອ ເພາະວ່າຢ່າງທີ່ຂ້ອຍເຄີຍບອກຫຼາຍໆຄລິບ ຂ້ອຍເປັນຄົນທີ່ຄ່ອນຂ້າງມີໂລກສ່ວນຕົວສູງນະ ເປັນຄົນເກັບຕົວ ບໍ່ຄ່ອຍແບບວ່າພົບປະກັບຜູ້ຄົນປານໃດເນາະ. ຖ້າບໍ່ແມ່ນຄົນເຮົາສະໜິດໃນແຮງໃຫ້ ລາວເປັນຄົນແບບວ່າມິດໆເດ້. ແຕ່ວ່າຖ້າຢູ່ນຳຄົນສະໜິດ ຫຼືວ່າຄົນທີ່ເຮົາແບບວ່າຮູ້ຈັກນີ້ ເປັນຄົນເວົ້າຫຼາຍນະ. ເປັນຄົນມີສ່ວນຕົວສູງ. ເວລາມີບັນຫາ ເວລາບໍ່ສະບາຍກາຍ ບໍ່ສະບາຍໃຈໃນສັງຄົມ ຄອນພັກກາຍພັກໃຈ ເອົາມາກັນສີ່ຄົນເນາະ ສີ່ແມ່ລູກ. ຍັງບໍ່ເຊົາເທື່ອພີ່ນ້ອງເອີຍ. ເບິ່ງທ້ອງຟ້າ. ໂອ້ ມາຂາຍຫຍັງສວນ ບໍ່ເສຍຫຍັງກໍໄປ. ທຸກຄົນ ນີ້ລະ ເນື່ອງຈາກວ່າຝົນຕົກແລ້ວກໍຂີ້ເຂັບເຂົ້າມາ ຄືກັນນະ ບໍ່ໄດ້ຕົວຢ່າງເດ້. ໄດ້ເຫັນບໍ່? ເຂັບ ຂີ້ເຂັບໃຫຍ່ ເຂັບໃຫຍ່. ຝົນຕົກແລ້ວເຂົ້າມາພີ່ນ້ອງເອີຍ. ເອີຍ ເອີຍ ເຂົ້າໄປ ເຂົ້າໄປ. ເອີຍ ໄອ້ລິງ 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 ຢາກກິນ. ເອີຍ ຝົນຕົກແລ້ວມັນເຂົ້າມາ ພີ່ນ້ອງເຫັນບໍ່? ໂອ້ຍ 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 ຮອດບໍ່? ລະວັງເດີ ແມ່ນໄວເດີຕົວນີ້. ເຮົາຊິໄປດອງເຫຼົ້ານະ ທຸກຄົນເຫັນບໍ່? ເອົາມາ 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 ຕົງເດີ ຊິໄປດອງເຫຼົ້າເດີທຸກຄົນເດີ. ຝົນຕົກມັນຊິເຂົ້າມາແບບນີ້ແຫຼະ ເຫັນບໍ່? ອັນຕະລາຍ ເວລາເຂົ້າປ່ານີ້ຕ້ອງລະມັດລະວັງໜ້ອຍໜຶ່ງເດີ. ຄັນເປັນ ຄັນຕົກອັນນີ້ແຮງນີ້ແລ່ນເຂົ້າບັດດຽວເລີຍ. ມີແຕ່ເອົາບັ້ງໄມ້ໄຜ່ ບັ້ງໄມ້ໄຜ່ນີ້ສະບາຍ ມັນເຂົ້າເລີຍ. ຄືເວລາເຮົາຊິດອງເຫຼົ້າເນາະ ບໍ່ຕ້ອງເຮັດໃຫ້ມັນຕາຍເດີ ແລ້ວກໍບໍ່ຕ້ອງເຮັດໃຫ້ມັນບາດເຈັບເນາະ. ຖ້າບາດເຈັບນີ້ເຮົາຊິອັນນັ້ນ ບາດເຈັບນີ້ເຮົາບໍ່ດອງເດີ. ໂຕນີ້ເຮົາມີຄວາມເຊື່ອ ຊາວຈີນບູຮານມີຄວາມເຊື່ອວ່າ ຖ້າໄດ້ກິນໂຕນີ້ເນາະ ດອງເຫຼົ້າເຂົ້າໄປ ກິນເຂົ້າໄປຫັ້ນນະ ມັນສາມາດຕ້ານພິດງູໄດ້ເດີທຸກຄົນເດີ. ເວລາງູເປັນຫຍັງກັດນີ້ ມັນຊິບໍ່ມີພິດແຮງຫັ້ນນະ. ມາ ມາ ລຽບຮ້ອຍ ລຽບຮ້ອຍ. ດຽວໄດ້ເຈາະຮູ ດຽວມັນຊິຕາຍປະເຮົາ. ເບິ່ງກັບໄຟມາ. ອງດີ ຂອງດີ ກັບມາຮອດ ນີ້ກໍມາຢາມຮອດບ້ານເລີຍ. ເຫັນບໍ່ທຸກຄົນ? ພາຍຸມາ. ອາໂລ ກັບບໍ່ໄດ້ ກັບບໍ່ໄດ້. ໂອ້ ຝົນຕົກທີ່ບ້ານສວນເດີທຸກຄົນເດີ. ຕອນນີ້ພາຍຸບໍ່ມີແລ້ວ ແຕ່ວ່າຝົນ. ເອົາໄປດອງເຫຼົ້າເດີທຸກຄົນເດີ ນີ້ເດີ ນີ້ ທຸກຄົນເຫັນບໍ່? ບໍ່ຕ້ອງເອົາໂຕຕາຍເດີ ບໍ່ແນະນຳໃຫ້ເອົາໂຕຕາຍ ແຕ່ວ່າໂຕເປັນ ເອົາໂຕເປັນແລ້ວໂຕບໍ່ບາດເຈັບເນາະ ຄືໂຕນີ້ ຄືອັນນີ້ກໍຂຶ້ນກັບແບບມັນເປັນຄວາມເຊື່ອສ່ວນບຸກຄົນເນາະ. ເຮົາແບບວ່າຕັ້ງແຕ່ລຸ້ນປູ່ລຸ້ນຍ່າເຮົາສືບທອດກັນມາວ່າ ພິດໂຕນີ້ເນາະ ພິດຂອງງູ ພິດຂອງອັນຕະຂາບ ຫຼືວ່າໂຕຂີ້ເຂັບນີ້ ເວລາເຮົາກິນພິດຂອງມັນເຂົ້າໄປເນາະ ສາມາດຕ້ານພິດຈາກອັນງູເນາະ ງູເນາະ. ເວລາຖືກໂຕງູມີຫຍັງກັດຫັ້ນນະ ມັນກໍຊິບໍ່ເຈັບຫັ້ນນະ ທຳມະດາ ທຳມະດາເນາະ. ນີ້ຄືຄວາມເຊື່ອເນາະ. ຢ່າງໜ້ອຍກໍສາມໂຕເນາະ ທີ່ເຮົາຊິກິນໃນຊີວິດ. ແຕ່ວ່າຂ້ອຍນີ້ບໍ່ເກີນຫຼາຍສິບໂຕແລ້ວແຫຼະ. ນີ້ ອັນນີ້ບໍ່ແມ່ນຕາຍເດີ ມັນນອນຢູ່ເດີ. ນີ້ ບໍ່ໄດ້ຕີແມ່ນຫຍັງເນາະ ໃສ່ເຂົ້າໄປ ເອົາໄປດອງເຫຼົ້າ. ດຽວຖ້າຝົນເຊົາໜ້ອຍໜຶ່ງ ເຮົາຊິໄປເກັບຜັກໄປກິນຢູ່ບ້ານ. ຖ້າວ່າບໍ່ເຊົາ ເຮົາກໍຊິນອນຢູ່ພີ້ເລີຍ. ນີ້ເດີທຸກຄົນ ຟ້າຫຼັງຝົນເນາະ. ຄິດວ່າເຮົາຊິບໍ່ໄດ້ກັບບ້ານກັນແລ້ວເດ້ທຸກຄົນ ແຕ່ວ່າຕອນນີ້ກະຝົນເຊົາແລ້ວ ເຮົາຊິໄປເກັບຜັກເກັບມີຫຍັງຕໍ່ເນາະ ເພື່ອເອົາໄປກິນ. ຄືຢ່າງໜ້ອຍເຮົາກໍແບບວ່າຫຼຸດຜ່ອນຄ່າໃຊ້ຈ່າຍເນາະ ເລື່ອງຄ່າແມ່ນຫຍັງກໍ ຄ່າອາຫານແມ່ນຫຍັງຫັ້ນນະ. ເພາະວ່າບາງສິ່ງບາງຢ່າງເຮົາກໍຊື້ສິ່ງທີ່ຈຳເປັນເນາະ ຄືພວກເກືອແປ້ງນົວແມ່ນຫຍັງບໍ່ ດົນໆກໍຊື້ຊີ້ນໝູຊີ້ນແມ່ນຫຍັງກິນເທື່ອໜຶ່ງເນາະ. ແຕ່ວ່າຢ່າງໜ້ອຍກໍມີຜັກມີໝີ່ພີ້ແລ້ວນະ ເພາະວ່ານີ້ວ່າມີແມ່ນຫຍັງເກີດຂຶ້ນຢູ່ໃນໂລກນະ ຢູ່ພາຍນອກເນາະ ເຮົາກໍມີຜັກມີໝີ່ມີຫຍັງກິນສະບາຍເລີຍ. ມາ ຫາເກັບໝາກຫວ້າກ່ອນ. ອັນນີ້ມີຫຍັງ? ໂອ້ ຂອງແທ້ເຫັນ ມາພີ້ ມາພີ້. ໂອ້ ນີ້ໆໆ ຂອງແທ້ເດີ ຂອງແທ້ ຂອງແທ້ເກີດຂຶ້ນເອງ. ໝາກເດື່ອ ໝາກເດື່ອ ແລ້ວໝາກຫວ້າເນາະ ໝາກເດື່ອຫວ້ານະ ງ່າຍໆ ຄື ເຫັນບໍ່ນີ້? ເກັບໄໝນ້ອງໄພ ເກັບໄໝ ເກັບຍອດມັນເຂົ້າ. ຕົ້ມແລ້ວກໍກັບແຈ່ວນີ້ ພີ່ນ້ອງເອີຍ ບໍ່ຕ້ອງໃຫ້ເວົ້າ. ນີ້ ເຫັນບໍ່? ນີ້ ສຸດໆໄປເລີຍ ເອົາໄປກັບ. ເຮົາຊິໄປເກັບຜັກກູດໜ້ອຍໜຶ່ງ ມີຜັກຫຼາຍຢ່າງຢູ່. ເກັບອີກໜ້ອຍໜຶ່ງກໍໄດ້. ຫຼາຍແລ້ວຕິບໍ່? ໄດ້ແລ້ວ ໄດ້ ໄດ້ເນາະ ໝາກມັນໄດ້ແລ້ວ ໄດ້ແລ້ວ. ນີ້ ໄປ ອັນນີ້ບໍ່ແມ່ນນະ ບໍ່ແມ່ນເນາະ. ບໍ່ແມ່ນຕົ້ນອັນນີ້ຈິນີ້ ບໍ່ແມ່ນ ຕົ້ນອັນນັ້ນກິນຊິໄດ້. ໝາກໝີ່ເດນັ້ນນະ. ບ່ອນນີ້ອັນເຈີຣີຫັ້ນເດີ ເຈີຣີອັນນີ້. ນີ້ ເຮົາກ້າເຈີຣີກັບໝາກໝີ່ເນາະ ຍັງບໍ່ຂຶ້ນເທື່ອ. ເຮົາຊິໄປເກັບຜັກກູດກ່ອນ. ນີ້ຜັກກູດ. ນີ້ ເກັບຜັກກູດເດີທຸກຄົນເດີ. ອາຫານຕາມທ້ອງທົ່ງນາ ທີ່ມັນເກີດຂຶ້ນເອງເດີທຸກຄົນເດີ. ໂອ້ ອາຫານປອດສານພິດ ບໍ່ມີສານ ບໍ່ມີແມ່ນຫຍັງເນາະ ເກີດຂຶ້ນເອງ. ຫຼັງຈາກທີ່ເຮົາເຜົາແລ້ວມັນກໍເກີດຂຶ້ນມານີ້ ເຫັນ. ສວຍງາມ. ນີ້ຫາເກັບຜັກປະມານ 20 ນາທີກໍຊິເຕັມຖົງແລ້ວພີ່ນ້ອງ ກິນບໍ່ໝົດ. ອັນນີ້ຄືສາລີ ເຂົ້າໂພດເນາະ ອັນນັ້ນອາມ່າເພິ່ນປູກ ບໍ່ຮູ້ວ່າເພິ່ນຊິ ຂ້ອຍບອກເພິ່ນລ່ວງໜ້າແລ້ວວ່າຊິຂຸດໜອງປາ ແຕ່ວ່າເພິ່ນບໍ່ໄດ້ຍິນເນາະ ເພິ່ນບໍ່ໄດ້ຍິນ ແລ້ວເພິ່ນເລີຍປູກຖິ້ມ ດຽວນີ້ໃຫຍ່ແລ້ວ ເຫັນບໍ່? ອາດຈະບໍ່ທັນໄດ້ກິນເນາະ ຖ້າວ່າມີກໍລະນີມີລົດແບັກໂຄແມ່ນຫຍັງມາເນາະ ເຮົາກໍຊິຈົກຖິ້ມເລີຍ ບໍ່ເປັນສັງ. ນີ້ນ້ຳຢູ່ພີ້ເດ້ ນ້ຳສະບາຍໆ ນ້ຳເດີ ນ້ຳຫ້ວຍທຳມະຊາດ. ເຮົາຊິໄປເກັບໝາກແຂ້ງພ້ອມ ໝາກແຂ້ງ ບໍ່ແມ່ນໝາກແຂ້ນ ໝາກແຂ້ງ ໝາກແຂ້ງ. ໄປ ພໍລະນີ້ ເຮີ້ຍ ອາຍຸ. ຕອນນີ້ເຮົາຫາທາງກັບບ້ານບໍ່ເຫັນເລີຍເນາະ ຕົ້ນໄມ້ໃຫຍ່ລົ້ມທັບທາງນະ ບໍ່ມີທາງໄປຕອນນີ້ເນາະ ເຮົາຕ້ອງຫາເອົາອັນຈັກສະຕິງຫັ້ນມາຕັດ. ໂອ້ Amazing. ນີ້ໆໆ ເຫັນບໍ່? ໂຕນີ້ມັນລົ້ມມາ ເສັ້ນທາງກັບບ້ານເຮົາເດີ ເສັ້ນທາງມາສວນ ມາ. ນີ້ ສຸດແລ້ວກໍມັນລົ້ມທັບຢູ່ນີ້ ແຕ່ວ່າເຮົາປາດອອກໝົດແລ້ວ ເຫັນບໍ່? ຟືນເຮົາປາດຖິ້ມໄວ້ບັກຫຼາຍເດ້. ອັນນີ້ຄືຟືນເຮົາເດີ ເຮົາປາດອອກຢູ່ນີ້. ນ້ຳຫ້ວຍເນາະ ກາຍເປັນເສັ້ນທາງຂອງຂ້ອຍໄປແລ້ວເນາະ. ຕອນນີ້ເຮົາຕ້ອງຫາທາງອັນຊິເອົາໄມ້ໂຕນີ້ອອກກ່ອນ ເພາະວ່າເຮົາບໍ່ສາມາດກັບບ້ານນະ ເຮົາເອົາລົດຈັກມາເດ້ເນາະ. ອີຍະ ອີຍະ. ນີ້ແຫຼະຂໍ້ຄວນລະວັງເວລາຝົນຕົກ ເວລາພາຍຸມາເນາະ ບໍ່ຕ້ອງເຂົ້າປ່າແບບນີ້ເດີ ມັນຊິມີຕົ້ນໄມ້ມັນຈະລົ້ມທັບແບບນີ້ ອັນຕະລາຍ. ຕອນນີ້ອາມ່າເພິ່ນເດີນທາງມາຮອດແລ້ວ ເພິ່ນຊິເອົາພ້າເນາະຕັດອອກ ແຕ່ວ່າອາມ່າເພິ່ນບໍ່ຍອມໃຫ້ເຮົາຕັດ ເນື່ອງຈາກວ່າເປັນພ້າທີ່ລາວຮັກ ທີ່ລາວຫວງຫັ້ນນະ ຢ້ານເຮົາຊິເຮັດຫັກເນາະ ກໍເລີຍບໍ່ຍອມເນາະ ລາວຊິຕັດເອງ. ໂອ້ຍ ນີ້ ຕອນນີ້ເຮົາກັບບ້ານໄດ້ແລ້ວເນາະ ເປີດທາງເປັນທີ່ຮຽບຮ້ອຍເນາະ. ນີ້ຄືຊີວິດຈິງຂອງອັນຄອບຄົວຂ້ອຍເດີ ປະມານນີ້ເນາະ ການໃຊ້ຊີວິດກະ ແຕ່ລະມື້ກະມາໄຮ່ມາສວນແລ້ວກັບບ້ານ ມາໄຮ່ມາສວນແລ້ວກັບບ້ານເນາະ. ວົງຈອນຊີວິດມັນກໍຈະຢູ່ນີ້ແຫຼະເນາະ ບໍ່ຕ້ອງໄປວຸ່ນວາຍ ບໍ່ຕ້ອງໄປແຂ່ງຂັນອີ່ຫຍັງແຫຼະທຸກຄົນເດີ. ກັບບ້ານກັນ.